ໃບດຸ່ນດ່ຽງບັນຊີ. ໃບດຸ່ນດ່ຽງບັນຊີປະກອບມີຫຼາຍປະເພດໃບດຸ່ນດ່ຽງ ເຊັ່ນວ່າ ໃບດຸ່ນດ່ຽງສຳຮອງ ໃຊ້ສຳລັບການກວດສອບລາຍການລາຍງານ, ໃບດຸ່ນດ່ຽງປະຈຳເດືອນ, ປະຈຳງວດ ແລະ ປະຈຳປີນະ. ວິທີການ, ຊີ້ເມົາໄປທີ່ຄຳສັ່ງລາຍງານ, ເລື່ອນເມົາລົງມາທີ່ໃບດຸ່ນດ່ຽງບັນຊີ ແລ້ວເລື່ອນໄປຍັງໃບດຸ່ນດ່ຽງທີ່ທ່ານຕ້ອງການກວດສອບ ເຊັ່ນວ່າ ໃບດຸ່ນດ່ຽງສຳຮອງນະ, ທ່ານສາມາດເລືອກໄລຍະເວລາ ແລະ ກະເລືອກເລກບັນຊີທີ່ທ່ານຕ້ອງການກວດເນາະ, ເຊັ່ນວ່າ ບັນຊີປະເພດ 6 ແລະ ກະຄລິກຄຳສັ່ງພິມເນາະ. ໂປຣແກຣມກໍຈະທຳການເລືອກເອົາສະເພາະບັນຊີທີ່ເປັນບັນຊີປະເພດ 6 ຂຶ້ນມາໃຫ້, ເຮັດໃຫ້ເຮົາເຫັນການເຄື່ອນໄຫວຂອງເລກບັນຊີດັ່ງກ່າວວ່າ ມີຍອດຍົກມາຄືແນວໃດ, ການເຄື່ອນໄຫວຄືແນວໃດ ແລະ ຍອດເຫຼືອທ້າຍຄືແນວໃດ ຕາມວັນເວລາທີ່ເຮົາເລືອກນະ. ອັນນີ້ແມ່ນເອີ້ນວ່າໃບດຸ່ນດ່ຽງສຳຮອງເນາະ. ຖ້າເປັນໃບດຸ່ນດ່ຽງປະຈຳເດືອນກໍເຊັ່ນດຽວກັນນະ, ທ່ານສາມາດຄລິກເຂົ້າໄປ ແລະ ທ່ານກໍຈະເລືອກເອົາວ່າເດືອນທີ່ຕ້ອງການລາຍງານເປັນເດືອນໃດນະ, ໂປຣແກຣມຈະທຳການຄຳນວນໃຫ້ໂດຍອັດຕະໂນມັດເນາະ ແລະ ໂປຣແກຣມຍັງຈະສາມາດໃຫ້ເລືອກໄດ້ເຖິງສາມຮູບແບບຂອງໃບດຸ່ນດ່ຽງນະ. ແບບບັນຊີແມ່ ກໍຄືຈະສະແດງບັນຊີທີ່ເປັນບັນຊີແມ່ໃຫ້ເນາະ ວ່າລາຍການເຄື່ອນໄຫວຂອງເຮົາມີບັນຊີແມ່ຄືແນວໃດ, ໂປຣແກຣມກໍຈະທຳການດຶງມາໃຫ້ລາຍງານສະເພາະບັນຊີແມ່ເນາະ. ກໍລະນີທີ່ຕາມໝວດບັນຊີ, ທ່ານກໍຈະສາມາດເຫັນລາຍງານບັນຊີທີ່ເປັນກຸ່ມເນາະ, ສາມາດມີຂໍ້ມູນລະຫັດບັນຊີຍ່ອຍ ແລ້ວກໍມີກຸ່ມບັນຊີແມ່ຂຶ້ນມາໃຫ້ເນາະ, ຫຼື ຈະລາຍງານສະເພາະບັນຊີທີ່ເປັນບັນຊີຍ່ອຍເນາະ, ກໍຈະສະແດງລາຍການຂຶ້ນມາເປັນບັນຊີລະອຽດຂຶ້ນມາໃຫ້ເນາະ. ເຊັ່ນດຽວກັນ, ທ່ານສາມາດສັ່ງພິມຜ່ານໄປຍັງປຣິນເຕີໄດ້ໂດຍອັດຕະໂນມັດ, ພຽງແຕ່ທ່ານເຊັດຄ່າດີໂຟຂອງປຣິນເຕີມ້ຽນເນາະ. ໃບດຸ່ນດ່ຽງປະຈຳປີກໍເຊັ່ນດຽວກັນເນາະ, ພຽງແຕ່ທ່ານເຂົ້າໄປເນາະ, ທ່ານກໍຈະສາມາດເລືອກເອົາໃບດຸ່ນດ່ຽງຕ່າງໆ ຕາມຮູບແບບທີ່ໂປຣແກຣມໄດ້ກຳນົດໄວ້ໃຫ້ເນາະ ໂດຍງ່າຍເນາະ. ກ່ອນການປັບປຸງ ຫຼື ພາຍຫຼັງການປັບປຸງ, ພຽງເທົ່ານີ້ທ່ານກໍຈະໄດ້ໃບດຸ່ນດ່ຽງບັນຊີທີ່ຄົບຖ້ວນຕາມເອກະສານທີ່ທ່ານຕ້ອງລາຍງານ.